ໃນຕອນແລງຂອງວັນທີ 2 ມິຖຸນາ 2026 ທີ່ນະຄອນຫາງໂຈວ ແຂວງເຈີ້ຈຽງ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວາງ ຮາວ ກຳມະການສູນກາງພັກ, ເລຂາພັກແຂວງເຈີ້ຈຽງ, ປະທານຄະນະປະຈຳສະພາຜູ້ແທນປະຊາຊົນແຂວງເຈີ້ຈຽງ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບທີ່ອົບອຸ່ນ ແລະ ປີຕິຍິນດີທີ່ໄດ້ມີໂອກາດຢ້ຽມຢາມ ແລະ ທັດສະນະຢູ່ນະຄອນຫາງໂຈວ, ເຊິ່ງເປັນນະຄອນທີ່ໄດ້ຮັບການພັດທະນາຮອບດ້ານ, ມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ ແລະ ທຳມະຊາດທີ່ສວຍສົດງົດງາມ ທີ່ເປັນເອກະລັກຂອງແຂວງເຈີ້ຈຽງໃນຄັ້ງນີ້ ແລະ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ໂດຍສະເພາະການນຳຂອງແຂວງເຈີ້ຈຽງ ຕໍ່ການສະໜັບສະໜູນຊ່ວຍເຫຼືອອັນມີຜົນປະໂຫຍດຫຼາຍດ້ານ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະຜ່ານມາ. ສອງຝ່າຍໄດ້ແຈ້ງສະພາບການໂດຍຫຍໍ້ໃຫ້ກັນຊາບ ກ່ຽວກັບການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ, ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ. ເວົ້າລວມ, ເວົ້າສະເພາະ, ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ, ເຊິ່ງພາຍຫຼັງມີການສ້າງຕັ້ງສະພາການຄ້າແຂວງເຈີ້ຈຽງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2013 ເປັນຕົ້ນມາ, ການພົວພັນທາງດ້ານການຄ້າ ແລະ ການລົງທຶນນັບມື້ນັບເພີ່ມຂຶ້ນ. ສອງຝ່າຍໄດ້ເຫັນດີຈະສືບຕໍ່ຊຸກຍູ້ການຮ່ວມມືລະຫວ່າງບັນດາຂະແໜງການ ເພື່ອຂຸດຄົ້ນບັນດາທ່າແຮງບົ່ມຊ້ອນ, ໂດຍນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຊຸກຍູ້ການໄປມາຫາສູ່ກັນ ແລະ ການເຊື່ອມໂຍງເຊື່ອມຈອດກັນໃນຫຼາຍຮູບແບບ ແລະ ຫຼາຍຊ່ອງທາງກວ່າເກົ່າ. ເຊິ່ງຝ່າຍລາວໄດ້ສະເໜີໃຫ້ຝ່າຍຈີນຊຸກຍູ້ພາກທຸລະກິດຂອງແຂວງເຈີ້ຈຽງ ໃຫ້ເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂຶ້ນ, ໂດຍສະເພາະໃນຂະແໜງການທ່ອງທ່ຽວ, ອຸດສາຫະກຳປຸງແຕ່ງສິນຄ້າກະສິກຳ ແລະ ຂະແໜງການອື່ນໆທີ່ສອງຝ່າຍມີທ່າແຮງ. ຂະນະດຽວກັນ, ສະຫາຍ ຫວາງ ຮາວ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ກໍສະແດງຄວາມຍິນດີຈະຊຸກຍູ້ການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ດ້ານອື່ນໆ ລະຫວ່າງແຂວງເຈີ້ຈຽງ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ໃນວັນດຽວກັນນັ້ນ, ສະຫາຍເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ຍັງໄດ້ໄປທັດສະນະຢ້ຽມຢາມບໍລິສັດຫາງໂຈວ ຢິນເຊິນຊູ ເຕັກໂນໂລຊີ ຈຳກັດ, ເຊິ່ງແມ່ນບໍລິສັດຜູ້ປະກອບການວິສາຫະກິດເຕັກໂນໂລຊີສູງລະດັບຊາດ ທີ່ສຸມໃສ່ການສ້າງສັນນະວັດຕະກຳດ້ານເຕັກໂນໂລຊີປັນຍາປະດິດທີ່ມີຮ່າງກາຍ Embody AI ແລະ ນຳໃຊ້ອຸດສາຫະກຳ ໂດຍເນັ້ນໃສ່ການຄົ້ນຄວ້າ ແລະ ການພັດທະນາ, ການຜະລິດ, ການຈຳໜ່າຍ ແລະ ການບໍລິການຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນ ແລະ ຊິ້ນສ່ວນອາໄຫຼ່ຕ່າງໆ, ພ້ອມທັງຮັບຊົມການສາທິດ ແລະ ຮ່ວມບັງຄັບຫຸ່ນຍົນສີ່ຂາ, ຫຸ່ນຍົນຮູບຮ່າງຄົນຕື່ມອີກ. ນອກຈາກນີ້, ຄະນະຍັງໄດ້ທັດສະນະຢ້ຽມຢາມກຸ່ມບໍລິສັດອາລີບາບາ, ປະກອບມີກຸ່ມທຸລະກິດຫຼັກຄື ກຸ່ມອັດສະລິຍະດ້ານຄລາວ, ກຸ່ມການຄ້າເອເລັກໂຕຣນິກ ຫຼື ອີຄອມເມີສ ພາຍໃນປະເທດຈີນ, ກຸ່ມທຸລະກິດດິຈິຕອນສາກົນ, ພາກສ່ວນທຸລະກິດດ້ານເຕັກໂນໂລຊີ ແລະ ທຸລະກິດນະວັດຕະກຳອື່ນໆ ທີ່ປະກອບສ່ວນສົ່ງເສີມການຂາຍສິນຄ້າຂອງລາວ, ຊຸກຍູ້ການບໍລິການຂອງລາວໃຫ້ຜູ້ຊົມໃຊ້, ນັກທ່ອງທ່ຽວຊາວຈີນ, ຕ່າງປະເທດຮັບຮູ້ ແລະ ຊົມໃຊ້ຜະລິດຕະພັນ ແລະ ບໍລິການຂອງລາວຫຼາຍຂຶ້ນ, ຜ່ານລະບົບເຕັກໂນໂລຊີທີ່ທັນສະໄໝຂອງກຸ່ມບໍລິສັດທີ່ມີຫຼາກຫຼາຍຜະລິດຕະພັນ.